ກະຢືນ ຕອນມັນ ເອົາມາເບິ່ງ 2 ໂລເທົ່າໃດວະ? ນີ້ເກັດຂີ້ຂາດນີ້ 2 ໂລນິດໆ ເກັດຂີ້ຂາດນີ້ ນີ້ ເຂົ້າໃຈລະ ເຂົ້າໃຈລະ ໄກ່ ຕາມໄປໃສ ຕາມພີ້ລະ ຫົວເຂົ່າແດ່ ຕ້ອງມາຖອດພີ້ເລີຍ ໄກ່ຢືນຈຸໂລ ຈຸໂລແມ່ນ ໄກ່ຕັ້ງ ອູ້ຍ ເກັດຂີ້ຂາດງາມຫຼາຍ ໄກ່ໂຕນີ້ ເພາະແລ້ວກັນໝານ ຕີກິນຕະຫຼອດໄດ໋ນີ້ ຄືບໍ່ໄປຕີ ຈັກໄກ່ໂຕພິການນີ້ ຂ້ອຍມາຂາໄດ້ໄກ່ເກັດຂາແນວນີ້ບໍ່ ນາງໂຕມີສອງສາມເກັດ ໂຕນີ້ຫັ້ນເນາະ ຄົບໂຄດ ເກັດຂີ້ຂາດ ເຈັບຢູ່ໄກ່ໂຕນີ້ ແຕ່ວ່າລຳມັນກະບໍ່ໃຫຍ່ ໃສ່ເກັບ ໃສ່ເກັບ ໃຫຍ່ຫຍັງ ໄກ່ເຂົາ ນີ້ເກັດຂີ້ຂາດທີ່ວ່ານີ້ ໄກ່ເຂົາສອມກໍພຽນແຫຼກເບິດລະ ແຕ່ວ່າຕີເຈັບຢູ່ໄກ່ ນີ້ ຫຼັງ ເຫັນວ່າເອີ້ນບົວຫຼັງມັນນີ້ ນີ້ ທາງໃນບົວຫຼັງມັນເຂົ້າມານີ້ ນີ້ ເອີ້ນເກັດຂີ້ຂາດນີ້ ບັກວ່າແມ່ນບໍ່ ແມ່ນບໍ່ ລົງມາພີ້ ບອກໃຫ້ໂຈມບໍ່ໂຈມ ແຕ່ຫົວເຂົ່າພີ້ລົງມາພີ້ ມັນກໍເກັດຂີ້ຂາດ ໂອ້ໂຫ ໃສ່ທາງໜ້າ ເຂົາມາພຽນໄປຕີເອົາເງິນ ເກັດທາງໜ້າ ເອົາສອມ ນີ້ ໄປຫຼິ້ນຄູ່ ໃສ່ເກັດ ເກັດເດີມພັນເດ້ ນີ້ເດ້ ນີ້ເດ້ ຫານບໍ່ລໍຄູ່ຕໍ່ສູ້ ແລ່ນມາເທິງພີ້ມາຮອດນີ້ ເທິງແລ່ນມານີ້ ໃສ່ ເກັດເດີມພັນຢູ່ນີ້ ນີ້ ເຫັນຢູ່ບໍ່ນີ້ ເຫັນແລ້ວບໍ່ ນີ້ແລ່ນຕົວນີ້ ນີ້ເກັດເດີມພັນນີ້ ເອີ້ນເກັດເດີມພັນ ຮູ້ຈັກໄກ່ກູ ເດີມພັນໄດ້ຫຼາຍໂຕໄກ່ແນວ ຮອບເດືອຍບໍ່ ຈັບເບິ່ງ ຮອບເດືອຍ ຮອບເດືອຍບໍ່ຈັກເວີຍ ເດືອຍນີ້ບໍ່ຈັກດອກວ່າຮອບເດືອຍຈັ່ງໃດ ນີ້ເດ້ ຮອບນີ້ກໍຮອບເດືອຍ ເດືອຍ ລາວຮອບເດືອຍ ຄັນມັນຮອບນີ້ ມັນບໍ່ຮອບ ມັນບໍ່ເຫັນວ່າມັນຮອບບໍ່ຮອບ ມັນຂຶ້ນໄປເທິງ ບໍ່ມີ ມັນບໍ່ມີ ມັນບໍ່ເຫັນນະ ບໍ່ຊ້ຳໜໍ່ພານນັ້ນລະ ໂອ້ຍ ມັນຊ້ຳໄກ່ກ້ອຍ ເນາະ ຄົບ ຕິເຮົາມາຂາໄດ້ແນວນີ້ ຫາຍາກ ຂາໄດ້ໄກ່ແນວນີ້ຫາຍາກ ເດືອຍ ມັນໜ້ອຍໆນີ້ ເດືອຍໃຫຍ່ເນາະ ເດືອຍໃຫຍ່ ເອົາໄປເຕະ